ນ້ອງໃໝ່ລູກຄ້າ ໂຕນີ້ເລີຍເນາະ ແຄມຣີ 2.0 ສູນລາວເດີລູກຄ້າເດີ ໃຊ້ເດີມສູນລາວເນາະ ລາຄາພຽງແຕ່300ກວ່າລ້ານກີບ ສາມກາງໆເດີ ເປັນເງິນໂດລາສິບກວ່າພັນ ສິບກາງໆເດີລູກຄ້າເດີ ໃຜສົນໃຈໃຫ້ໄວເດີລູກຄ້າເດີ ດຽວເຮົາມາແນະນຳໃຫ້ເບິ່ງ. ໂຕໂຍຕ້າແຄມຣີລູກຄ້າ 2.0 ສູນລາວເນາະ ລົດໃຊ້ເດີມເດີລູກຄ້າເດີ ປ້າຍງາມໆເນາະ ປ້າຍຄູ່ລູກຄ້າ ເຮົາປ່ຽນເປັນປ້າຍນະຄອນຫຼວງ ປ່ຽນເອກະສານໃຫ້ຄົບເດີລູກຄ້າ ແຕ່ຕອນນີ້ມາເບິ່ງໂດຍລວມນຳກັນກ່ອນເນາະ ພາຍນອກສວຍໆງາມໆເນາະ ສີດຳ ມີເລດຂອບເດີລູກຄ້າເດີ ເລດອ້ອມຄັນເນາະ ທັງພາຍນອກພາຍໜ້າ ນີ້ ທາງຫຼັງກໍມີເລດງາມໆເລີຍໂຕນີ້ນະລູກຄ້າ ເຫັນບໍ່ ມາເບິ່ງ ໂດຍລວມພາຍນອກຖືວ່າງາມເນາະ ມີເລັກນ້ອຍເລື່ອງຂູດຫວ່າຍ ແນ່ນອນວ່າລົດມືສອງເນາະ ແຕ່ໂດຍລວມແລ້ວຄັນນີ້ງາມແນ່ນອນ ກາຣັນຕີໃຫ້. ພາຍໃນ ທາງນອກກໍດຳ ທາງໃນກໍດຳລູກຄ້າ ແຕ່ວ່າຄົນບໍ່ດຳເດີ ດຳໜ້ອຍໜຶ່ງ. ເຂົ້າເລື່ອງຄືເກົ່າເນາະ ຄັນນີ້ເນາະເປັນເກຍໂອໂຕ້ລູກຄ້າ ມາພ້ອມກັບເກຍສອງລະບົບເນາະ ຫຼິ້ນໂອໂຕ້ເປັນໂຕດີປົກກະຕິ ເຫຼືອຍູ້ມາເປັນຫຼິ້ນເລກລົບເລກບວກ ຍູ້ຂຶ້ນຍູ້ລົງໄດ້ເນາະ ຈໍເດີມລູກຄ້າ ຈໍເດີມມານຳໂຮງງານນີ້ ມີບ່ອນໄວ້ຈອກ ມີບ່ອນສຽບຊາດ USB AUX ເນາະ ແລ້ວກໍມີໂຕສຽບ ໂຕຂໍ້ຕໍ່ຈາກ ສຽບໂທລະສັບອາໄຫຼ່ທຳໄມໄດ້ໝົດເນາະລູກຄ້າ. ແໝ ບ່ອນເກັບເອກະສານໃຫຍ່ໆເນາະ ໂຕນີ້ຄັກເດ້ ເກັບເອກະສານກວ້າງໆໃຫຍ່ໆເລີຍ. ເບາະທາງໜ້າຄົນຂັບລົດເກັງແນ່ນອນເນາະ ນັ່ງສະດວກສະບາຍແນ່ນອນ ບໍ່ແຄບ ບໍ່ອຶດອັດເນາະ ດ້ວຍເນື້ອທີ່ຂອງແຄມຣີເນາະ ເປັນລົດເກັງຂະໜາດໃຫຍ່ ທາງໜ້າວ່າກວ້າງແລ້ວ ໄປເບິ່ງທາງຫຼັງນຳກັນ. ນີ້ ຖືກໃຈທີ່ສຸດຂອງລົດແຄມຣີກໍຄືວ່ານັ່ງສະບາຍເນາະ ເພາະວ່າຄັນທຽບໃສ່ກັບລົດຄ້າຍເກົາຫຼີເນາະ ໂຕນີ້ມັນຈະກວ້າງໃຫຍ່ ນັ່ງສະບາຍກ່ອນເນາະ ມີແອຫຼັງໃຫ້ລູກຄ້າ. ໂຕນີ້ຄັກແນ່ຖືກໃຈ ເພາະວ່ານັ່ງໄກນີ້ເມື່ອຍແຂນເມື່ອຍຫຍັງເນາະ ເອົາແຂນລົງໄດ້ເນາະ ນັ່ງສອງ ມີບ່ອນໃສ່ຈອກໃສ່ຫຍັງໃຫ້ເດີລູກຄ້າເດີ. ແຕ່ຖ້າວ່ານັ່ງຫຼາຍຄົນເນາະ ທາງໜ້ານັ່ງສອງແລ້ວທາງຫຼັງນັ່ງສາມ ເອົາໂຕນີ້ຂຶ້ນເນາະ ເປັນທັງໝົດໄດ້ຫ້າຄົນເດີລູກຄ້າເດີ. ສະບາຍເລີຍ. ມາເບິ່ງຫ້ອງເຄື່ອງ. ເຫັນບໍ່ ເລດເປັນໂຄຣມຽມໝົດເລີຍຕອນນີ້ນະ. ຫ້ອງເຄື່ອງສວຍໆເນາະ ເຄື່ອງ VVTi 16 ວາວລູກຄ້າ ເຄື່ອງ2000 ເນາະ ສີ່ສູບ ດຽວເຮົາສະຕາດໃຫ້ເບິ່ງເດີ. ຈັກດີ ແອເຢັນ100%ເດີລູກຄ້າເດີ. ຂີ່ຊ່ວງລ່າງນິ້ມເນາະ ມາລອງຂັບລອງຂີ່ໄດ້. ອັນນີ້ເຮົາສະຕາດໃຫ້ລອງເບິ່ງຄວາມງຽບຂອງເຄື່ອງເນາະ. ຊື້ນຳເຮົາປຶບ ເຮົາປ່ຽນນ້ຳມັນເຄື່ອງ ຖ່າຍຂອງເຫຼວໃຫ້ ປ່ຽນກອງປ່ຽນຫຍັງໃຫ້ເດີລູກຄ້າເດີ. ເຫັນບໍ່? ອັດລົງນີ້ ງຽບກິບເລີຍເດ້ນີ້ ເດ້. ມາເນາະລູກຄ້າເດີ ສຳລັບທ່ານໃດສົນໃຈເນາະ ລົດຄັນນີ້ເຮົາເອົາໄປຈອດຢູ່ສາຂາບ້ານໜອງບຶກເນາະ ຕິດກັບໄຟແດງ ບ້ານໜອງບຶກ ໂຕສາມແຍກເສັ້ນລົງໄປພົງຊັບ ໄປດົງອະໂສກເນາະ ຫ່າງຈາກໄຟແດງພຽງແຕ່50 ແມັດເດີລູກຄ້າເດີ. ຫ່າງຈາກໄຟແດງທາງດ່ວນປະມານ1 ກິໂລເນາະ ສາມາດເຂົ້າມາເບິ່ງ ມາຂັບ ມາຂີ່ ສອບຖາມເຮົາໄດ້ຕື່ມເນາະ ເລື່ອງລາຄາ ເລື່ອງສົດ ເລື່ອງຜ່ອນ ເຮົາຮັບໃຫ້ເດີລູກຄ້າເດີ ຜ່ອນເງິນກີບ ເງິນບາດ ເງິນໂດລາເນາະ ມີຫຼາກຫຼາຍສິນເຊື່ອ ຖືວ່າເຮົາຮັບຈົບໃຫ້. ແລ້ວກໍເລື່ອງເອກະສານກໍຄືວ່າເຮົາໂອນປ່ຽນຊື່ໃຫ້ເນາະ ໃນນະຄອນຫຼວງ ປ່ຽນຊື່ປ່ຽນປ້າຍເນາະ ຊື້ສົດອອກຊື່ລູກຄ້າ ຊື້ຜ່ອນອອກຊື່ສິນເຊື່ອ ອັນນັ້ນລວມກັນອີກເປັນກໍລະນີທີສອງເນາະ. ແລ້ວກໍຖ້າວ່າໄປຕ່າງແຂວງແມ່ນທາງຮ້ານເຮົາຖອນສຳນວນໃຫ້ເດີລູກຄ້າເດີ. ມາ ໃຜສົນໃຈເນາະ ລອງເຂົ້າມາເບິ່ງ ທັກເຂົ້າມາຫາເຮົາໄດ້ ດຽວເຮົາແປະຂໍ້ມູນການຕິດຕໍ່ໃຫ້ເດີລູກຄ້າເດີ. ຈັດໄປ.